ບໍ່ໄຫວ ຮ້ອນ ຊິຕາຍແລ້ວ. ສາມປ້ຳ ຖືວ່າຂາດແຄນອີ່ຫຼີເດ້. ບາງປ້ຳກໍເປີດເນາະ ຄືເຮົາໄປຖ້າເປັນເຄິ່ງຊົ່ວໂມງ ກໍບໍ່ມີນ້ຳມັນ ມີແຕ່ກາຊວນ. ແອັດຊັນນ້ຳມັນແດງບໍ່ມີຂາຍຊ້ຳ. ຮ້ອນກໍຮ້ອນ ເມື່ອຍກໍເມື່ອຍ. ຈາກນ້ຳມັນໃກ້ຈະໝົດ ເລາະໃສ່ນ້ຳມັນ ຈົນນ້ຳມັນຊິໄດ້ເປົ່າຖັງແລ້ວ. ວ່າຊິໄປຕະຫຼາດ ຊິໄປຊື້ແນວມາເຮັດແກງຂຽວຫວານ ຈັກຊິຮອດຕະຫຼາດບໍ່ບຸ ຢ້ານຕາຍກາງທາງກ່ອນ. ສັງເກດລົດແຕ່ລະຄັນດຽວນີ້ນະ ຊິມີຕຸກນ້ຳເປົ່າພ້ອມເດ້. ຂໍອະນຸຍາດລັກຖ່າຍ. ໂອ້ຍ ເວົ້າຫຍອກເນາະ ຕຸກນ້ຳກິນເຂົາເຈົ້າ. ເຮົາຄິດເດ້ ເຮົາຄິດຢາກມີຕຸກນ້ຳເປົ່າເອົາມາໄວ້ຕຽມໃສ່ນ້ຳມັນ. ຄິດວ່າວິກິດນີ້ໜ້າຈະຜ່ານໄປໄວໆນີ້ແຫຼະເນາະພີ່ນ້ອງເນາະ ເພາະວ່າໂຄວິດທີ່ຜ່ານມາ ເຮົາກໍຍັງຜ່ານມັນມາໄດ້ ແລ້ວກໍກັບມາໃນໂໝດສະພາບປົກກະຕິ. ແຕ່ວ່າສິ່ງທີ່ຈະເປັນໄປໄດ້ໃນອະນາຄົດກໍຄືນ້ຳມັນຈະແພງຂຶ້ນ. ໃນບ່ອນອື່ນເນາະ ໃນຕ່າງປະເທດໄດ້ຍິນແຈ້ງການວ່ານ້ຳມັນລົງເນາະ ແຕ່ວ່າບ້ານເຮົາກໍຍັງຂຶ້ນຢູ່ ເພາະວ່າດ້ວຍສະພາບເສດຖະກິດເລດເງິນແດ່ພີ່ນ້ອງເອີຍ ເພິ່ນກໍປັບໄປຕາມເລດເງິນ ເພາະວ່າເລດເງິນບ້ານເຮົາກໍນຳເຂົ້າເນາະ. ຕອນນີ້ຂີ່ກາຍອາເມຊອນກໍເລີຍບໍ່ໄຫວ ມາເຕີມນ້ຳຕານກ່ອນ ຊິຕາຍແລ້ວ. ພຸ້ນນະ ເຫື່ອປຽກໝົດເລີຍ.